ສະບາຍດີ ແມ່ກ້າ, ມື້ນີ້ແມ່ກ້າມີຄວາມຍິນດີທີ່ຈະມາແບ່ງປັນເລື່ອງສາດຕົວເລກ ຄືຕົວເລກສູນ. ຕົວເລກສູນນີ້ນະ ແມ່ນຕົວກາລະກິນີ ຊຶ່ງເປັນເລກຕ້ອງຫ້າມ 100% ຂອງສາດຕົວເລກ ແລະ ຍົກໂທລະສັບຂອງພວກທ່ານຂຶ້ນມາເບິ່ງ, ບໍ່ວ່າເບີໄວຟາຍ, ເບີຕັ້ງໂຕະ, ເບີເນັດອີ່ຫຍັງຕ່າງໆກໍແລ້ວແຕ່, ຖ້າເບີຂອງພວກທ່ານຫາກມີເລກສູນຢູ່ໃນນັ້ນ, ແປວ່າພະລັງຂອງສັນຍານ 3G 4G ນີ້ຈະດູດເອົາແຕ່ພະລັງກາລະກິນີນັ້ນເຂົ້າມາຊົງຕົວພວກທ່ານເອງ, ກໍຄືຈະພັງເນາະ, ຈະສູນເສຍ. ເລກສູນຄືສະຖິຕິແມ່ນຄວາມສູນເສຍ, ຄວາມຫາຍະນະ, ຄວາມຈິບຫາຍວາຍວອດ, ຄວາມລົ້ມລະລາຍ, ຄວາມເຈັບໄຂ້ໄດ້ປ່ວຍ, ໄວຣັສ, ເນື້ອງອກ, ມະເຮັງ ເປັນຕົ້ນ. ຄັນຊັ້ນເລກສູນປະກົບຕົວເລກຕົວໃດ, ຕົວເລກຕົວນັ້ນເປັນເລກກາລະກິນີທັນທີ. ຕົວຢ່າງ 01, 02, 03, 04, 05, 06, 07, 08, 09 ຫຼື 00 ແບບນີ້ເປັນຕົ້ນ. ພະລັງຂອງຕົວເລກມີແທ້ແນ່ນອນ, ເພາະວ່າຕົວເລກນະ ມັນມີມາກັບມະນຸດເຮົາ ຫຼື ຄົນເຮົາ ຕັ້ງແຕ່ມື້ເກີດ, ກໍຄືເວລາເກີດ, ວັນເດືອນປີເກີດ, ແລ້ວກໍເບີບ້ານ, ເບີລົດ, ເບີເຮືອນ ຈັ່ງຊີ້ເປັນຕົ້ນ. ໂດຍສະເພາະຍິ່ງກວ່ານັ້ນຄືເບີມືຖື, ເບີມຸງຄຸນ ຈັ່ງຊີ້ ມັນຕ້ອງການສັນຍານ 3G 4G. ເຮົາບໍ່ສາມາດຈັບຕ້ອງໄດ້ສັນຍານ 3G 4G ນັ້ນ, ແຕ່ຖ້າບໍ່ມີສັນຍານ ເຮົາກໍໃຊ້ບໍ່ໄດ້. ນັ້ນແຫຼະຄືພະລັງ. ແມ້ແຕ່ຂະໜົມອົມກ້ອນໜຶ່ງກໍຍັງມີບາໂຄດເປັນຕົວເລກ. ຄັນຊັ້ນເງິນເຮົາໄດ້ແຕ່ລະມື້, ແຕ່ລະກີບ, ແຕ່ລະອັດ, ແຕ່ລະເດືອນນີ້ກໍມີບາໂຄດເປັນຕົວເລກຢູ່ໃນທຸກໃບພັນທະບັດ. ຄັນຊັ້ນຕົວເລກຈຶ່ງມີອິດທິລິດ ແລະ ມີອິດທິພົນ ແລະ ມີພະລັງຕໍ່ກັບຊີວິດຈິງຂອງມະນຸດເຮົາອີ່ຫຼີ. ແລ້ວຂໍໃຫ້ພວກທ່ານທຸກທ່ານທີ່ມີຄວາມເຊື່ອດ້ານສາດຕົວເລກ, ກະລຸນາກົດໄລ ກົດແຊ ຫຼື ຕິດຕາມເພຈຂອງແມ່ກ້າ. ແມ່ກ້າຈະເປັນຜູ້ໃຫ້, ຈະໃຫ້ແຕ່ສິ່ງດີໆໃຫ້ທຸກທ່ານທີ່ມີຄວາມເຊື່ອດ້ານສາດຕົວເລກມັນມີຢູ່. ຄັນຊັ້ນຂໍຂອບໃຈ, ມື້ໜ້າແມ່ກ້າຈະມາແບ່ງປັນອີກຕື່ມແຕ່ສິ່ງດີໆເທົ່ານັ້ນເນາະ. ຂໍຂອບໃຈ, ບາຍບາຍ.